ມນະໝ່ອງນີ້ ລົມ ເພາະວ່າມັນນ້ຳຂັງເດ້ ໃສ່ເສື້ອຂຽວໜຽວຊັບແຕ່ເຊົ້າແທ້ນີ້ ເອີ ບໍ່ລູກ ເອົາມາກິນເຂົ້າມາ. ເອົາ ພີ່ນ້ອງເນາະ ເປີດຄລິບເປີດພາບມາກະ ນີ້ແຫຼະ ພາກິນເຂົ້າກິນນ້ຳກ່ອນ ພີ່ນ້ອງເນາະ ຊິລົງໄຖນາບາດ ລົດໄຖເດ້ຊະ ຢູ່ພຸ້ນບໍ່? ຕາກແດດແທ້. ມາຮອດມື້ຄືນນີ້ ພີ່ນ້ອງເອີຍເນາະ ວ່າຊິຖ້ານ້ອງປັອບເພິ່ນມື້ຄືນນີ້ເນາະ ຢ້ານຄ່ຳກ່ອນ ລຸງເຮີມວ່າກັບກ່ອນວ່າເນາະ ເລີຍພາກັນກັບເມືອ ພີ່ນ້ອງເອີຍເນາະ ຕອນ 5-6 ໂມງພໍດີ. ບໍ່ກິນກໍບໍ່ບອກ ເຮັດບັດຖິ້ມຫັ້ນນະ. ເບິ່ງມາເຖື່ອມາໃສ່ນີ້ກັນ ແມ່ນຫຍັງອັນນີ້ ບໍ່ເຄີຍກິນໄດ້ນະ. ນາງພະຍາ ຈັກຊິນາງພະຍາໄປຈັ່ງ ລຸງເຮີມຮຸບເອົາມື້ນະວະ ຄືຊິແມ່ນມົດໄດ້ນະ. ເພິ່ນເຊັດໂຕະບໍ່? ເພິ່ນຊິເຈາະເທົ່າໃດ. ແຊບຄືເກົ່າ ພີ່ນ້ອງເນາະ. ໃສ່ລູກ ນັ່ງດີມາ ນັ່ງດີມາ ເບິ່ງກັນ. ໃສ່ ເບິ່ງກ່ອນ ເບິ່ງກ່ອນ ພໍ່ຊິຍໍຂຶ້ນມາ. ແກ້ມໄປຖືກຫຍັງນີ້ຮະ? ໃສ່ລູກ ລົງເລີຍໄດ໋. ເຫັນໄດ້ບໍ່ ພີ່ນ້ອງເນາະ? ໃສ່ລູກ ແມ່ນຫຍັງຫັ້ນນະ? ກິນບໍ່ໄດ້ເດ້. ໄຂ່ຫຍັງຫັ້ນນະ? ກິນບໍ່ໄດ້ເດ້. ຫຶ? ກິນເຂົ້າເດີພີ່ນ້ອງເນາະ ທອດໄຂ່. ບໍ່ໃສ່ເຮົາກະຕຸກ ບໍ່ໃສ່ກະຢ່າ. ກິນບໍ່ໄດ້ລູກ ໂຕນີ້ ນີ້ລູກກິນໂຕນີ້ໄດ້ນີ້. ໄຂ່ຄືກັນນີ້ລູກ. ນີ້ໆ ນີ້ໄຂ່ນີ້ເອົາ ອັນເນີ້ຍ. ດີປ້າລຸງລະບໍ່ລູກ? ຖືຈ້າແຫຼະ ຈ້າລະບໍ່ລູກ? ຖືຈ້າກ່ອນ ສະບາຍດີກ່ອນ ສະບາຍດີກ່ອນ. ດີ ເອົາຫຍັງບັດນີ້? ຕົ້ມບໍ່? ອັນນີ້ບໍ່? ແມ່ແກະໃຫ້ນະ ແມ່ແກະໃຫ້ ສະບາຍດີ. ເບິ່ງເດີລູກຕົກເດີ. ກິນມັນ. ທັກທາຍເດີພີ່ນ້ອງເດີເນາະ ກັບທັກທາຍສະບາຍດີຕອນເຊົ້າໆ. ອຶບ ກິນເຂົ້າ ກິນເຂົ້າ ອ່ານ ຄາຍແຫຼະ ແມ່ເວົ້າຢູ່ບໍ່ກິນ. ໄດ້ພໍກິນ ເຂົ້າທອດໄຂ່ກ່ອນຊິລົງໄຖໄຮ່ໄຖນາພີ່ນ້ອງເນາະ. ເອົາບໍ່ເຂົ້ານີ້ ເອົາບໍ່ເຂົ້ານີ້ລູກ ຕິດແຂ້ວ. ກິນໄຂ່ດອກ. ເຂົ້າກ່ອນ. ງາມໆ ຕຸ່ນໃສນີ້ ເຂົ້າກ່ອນ ຈະເບິ່ງຕຸ່ນ ເຂົ້າກ່ອນເດີ. ແອະ ມັນຊິຄົບມື ເຮັດ ເຮັດ ຂູດຕີນໃສ່ໂລດ. ມາດົມເພິ່ນເນາະ ມາດົມເພິ່ນ. ແຊບບໍ່ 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 ທອດໄຂ່ອະລູກ? ເພິ່ນໃຫ້ມາກິນ ກິນເຂົ້ານຳແດ່ ເຂົ້າເດີຈ້ະລູກ. ເອີ້ນປ້າລຸງກິນເຂົ້ານຳແດ່ ເຂົ້າເດີ ເຂົ້າເດີ ຂີ້ມູກກໍມາອີກແລ້ວ. ກໍລູກຢາກຫຍັງ? ຫຶ? ອັນນີ້ບໍ່ພໍ ກິນໄດ້ ຢ່າຖິ້ມເດ້. ເປັນມາຮອດເຮືອນແລ່ນເຂົ້າໄປຫາພໍ່ຢູ່ໃນມຸ້ງ ເຂົ້າໄປຫາພໍ່ ແຕ່ລະມື້ນະ. ບໍ່ ບໍ່ລູກ ຊອກຫາພໍ່ ເອີ້ນພໍ່ ພໍ່ ພໍ່ຍັງບໍ່ມາ. ເພິ່ນເຂົ້າໄປຫາຢູ່ໃນເຮືອນພຸ້ນ. ມາແຕ່ຂາຍຂອງເຮືອນປ້າເພິ່ນ ແລ່ນເຂົ້າໄປໃນເຮືອນ ສ່ອງມຸ້ງຫາພໍ່ ບໍ່ເຫັນບໍ່ລູກ? ພໍ່ຍັງບໍ່ມາ ບາງເທື່ອອາບນ້ຳແລ້ວກໍຮ້ອງເດ້ ພໍ່ ພໍ່ຍັງບໍ່ມາ. ບໍ່ໄດ້ມາ ບໍ່ລະ ຕິດ ໄຂ່ລູກພີ່ນ້ອງເອີຍ. ແກະໄດ້ໃຊ່ ຂາຍນຳກິນນຳ. ດຽວບໍ່ຫຼາຍດອກ ອັນນີ້ກໍໄດ້ ເອົາມາໃຫ້ເພິ່ນກິນຕັ້ງແຕ່ມື້ຄືນນີ້ ເພິ່ນບໍ່ໄດ້ກິນມື້ຄືນ. ເນື້ອຄົນໃນ ເນື້ອລູກມັນ ລູກມັນແຫຼະ ກໍກິນບໍ່ໄດ້. ເອີ ກິນບໍ່ໄດ້ລູກ ກິນບໍ່ໄດ້ຕົວນີ້. ມັນຄືນະ. ຢ່າເຮັດຫຼິ້ນ ຢ່າເຮັດຫຼິ້ນ ເຮົາບໍ່ກິນນະ. ແກ້ມກະບາດ. ແມ່ນຄຸດນະ. ເອົາບໍ່? ເອົາບໍ່ເຂົ້າລູກ? ເຂົ້າລົງໄຖນາພໍ່ເດີ ເດີ ໂອເຄບໍ່? ລົງບໍ່ ລົງໄຖນາ? ຫື? ແຂນຈະເຂົ້າ. ເອີຍ ບໍ່ຈັກ ບໍ່ຈັກ. ແຂນ ເອົາແຂນຈະເຂົ້າເລີຍ ຕອກໆໄປນຳບໍ່? ບໍ່ຈ້ຳລູກ ບໍ່ຈ້ຳ ມັນເຄັມນະ. ກິນໄຂ່ພີ່ນ້ອງ ກິນໄຂ່ ບໍ່ກິນໄຂ່ມັນຈັ່ງແຊບ. ກິນເຂົ້າ ບໍ່ ກິນເອງ ກິນເອງ ກິນເອງ. ຈ້ຳເລີຍ ຈ້ຳເຂົ້າ ຈ້ຳແລ້ວ ຈ້ຳແລ້ວ. ໝູ່ກໍມາບັດນີ້ ຈ້ຳຫຼາຍໄດ້ກົວເຮີ້ຍ. ຈ້ຳນະມຶງ ພະ ໂອ້ ພະ ມັນເຄັມນະ. ຈ້ຳເກືອ. ຊີມເບິ່ງແມງ ຊ່າງກິນແທ້ເນາະ. ມົດເດ້ນີ້. ກິນແລ້ວ. ອັນແລກຄືຊິເປັນມົດນີ້. ກິນເຂົ້າ. ມັນກໍຄ້າຍຄືແມງເມົາເນາະ. ແມ່ນ ໃຊ່ປະ? ພໍລະ ພໍລະ. ກິນຄືກັນ. ເຄັມ ຢືນໆ. ເດີ ປາລຸງກິນເຂົ້າເດີ. ເອົາ ຂໍອະນຸຍາດກິນເຂົ້າກ່ອນພີ່ນ້ອງເນາະ ກ່ອນຊິລົງໄຖຫຸດນາ. ເຫຼືອໄຮ່ໃຫຍ່ກັບໄຮ່ນ້ອຍອີກສອງໄຮ່. ໄປພີ່ນ້ອງໄປ ໄຖຫຸດນາກ່ອນບາດນີ້. ເອົາໄວ້ຢູ່ເຮືອນບໍ່ໄດ້ຄັກເດ້ນີ້ ເອົາໄວ້ຢູ່ຊີ້. ປ້າ ເພິ່ນຈູດຫຍັງຫັ້ນນະ? ອັນນີ້ຄວັນກຸ້ມໆ. ວ່າຈູດຂີ້ເຫຍື້ອນີ້ແມ່ລາວວ່າ ນັ້ນນະ ມາເອົາຂີ້ເຫຍື້ອ ເອົາຂີ້ຝຸ່ນລົງນາໃຫ້ແດ່ເດີ ເພິ່ນວ່າ. ບໍ່ໄດ້ລົງແລ້ວ. ອັນນີ້ໃຫ້ເຮັດແນວໃດນີ້? ໄຖຫຍັງນີ້? ໃຫ້ໃຫຍ່ນີ້ກໍບໍ່ແລ້ວດອກ. ທັນໄດ້ກິນກໍເຕີມພະລັງກັນນັ້ນ ໃຫ້ທາງເພິ່ນກໍເຕີມພະລັງກັນ. ທັນໄດ້ກິນກໍເຕີມພະລັງວ່າຊະ. ນ້ຳມັນເບິດແລ້ວບໍ່? ນ້ຳມັນຊື້ມາຕອນນະ. ຊິເອົາລົງໄດ້ບໍ່? ຫຶ? ທີມງານບຸນບັ້ງໄຟຕິ. ໃສ່ ໃສ່ ຊິລົງແນວໃດນີ້? ເຂົາລະສຽວເດ້ ເຂົາເອົາລົດໄຖລົງ ເຂົາຢ້ານມັນປີ້ນປັກ. ໂອ້ ມັນບໍ່ໄດ້ມີເປັນຫຍັງບໍ່ ດຽວນີ້ລົດໄຖນີ້? ໄຖໃຫ້ນີ້ກ່ອນບໍ່? ດິນແຂງແທ້. ໄຖກ່ອນ. ລອງເທົ້າບູດບໍ່ມີບໍ່ເຖົ້າຢູ່ເທິງ? ເອົາຂຶ້ນໄປເບິ່ງຫັ້ນນະໄປ. ນ້ຳມັນຢາກເປື້ອນໜ້ອຍໜຶ່ງ ໃສ່ລອງເທົ້າບູດເອົາ. ບືນເອົາພີ່ນ້ອງເອີຍ ດິນໜຽວ. ໄປອັ່ງຢູ່ບ່ອນຫັ້ນພີ່ນ້ອງເອີຍເນາະ ຢ້ານວ່າມັນໂລ່ງ ດິນກະໜຽວ. ໂອ້ ແດດຄັກອີ່ຫຼີມື້ນີ້ ເຫຼືອງແປ້ງ ມີຮອດເມກຢູ່ ຝົນຊິຕົກບໍ່ຈັກອັນນີ້ເນາະ. ແດດຈ້າຄັກ ເຫື່ອໄຫຼໄຄຍ້ອຍປະລຸງເອີຍ ໄປໄຖກະບືນຍາກແດ່ ໄຖເກົ່າພີ່ນ້ອງເອີຍ ຫຼາຍປີແລ້ວ. ໄຖໃຫ້ແຄມເຮືອນປະເຕີໄປເນາະ ແລ້ວຈັ່ງລົງໃຫ້ໃຫຍ່ພີ່ນ້ອງເອີຍ ຊິແລ້ວຫຼືບໍ່ແລ້ວມື້ນີ້ກະໄດ້ ບໍ່ແລ້ວກະມື້ໃໝ່ເນາະ ເມື່ອຍກະເຊົາພີ່ນ້ອງເອີຍ ເມື່ອຍຢູ່ນາເຈົ້າຂອງ ເມື່ອຍກະພັກກ່ອນ. ສູ້ໆ ແຕ່ເພິ່ນເຜົາຫຍັງເດ້ ພຸ້ນ ຄວັນກຸ້ມໆຢູ່ ຂີ້ເຫຍື້ອຂີ້ຕອງເນາະ ຝຸ່ນພີ່ນ້ອງເອີຍ ໃຫ້ໃສ່ນາມັນຈັ່ງງາມຫັ້ນນະ. ທາງປະເຕີເພິ່ນຍັງບໍ່ມາພີ່ນ້ອງເອີຍເນາະ ໄປສົ່ງລູກເຕົ້າໄປໂຮງຮ່ຳໂຮງຮຽນພີ່ນ້ອງເອີຍ ຈັກໜ້ອຍພຸ້ນແຫຼະ ຖ້າທາງບ່າວຈັນເພິ່ນບໍ່ໄປທາງອື່ນເນາະ ປົກກະຕິເພິ່ນໄປເຮັດວຽກເຮັດງານກະໄປນຳເພິ່ນເລີຍຊີ້ຫັ້ນນະ ກະເລີຍມາຊ້າແດ່ພີ່ນ້ອງ. ກໍແຕ່ວ່ານີ້ແຫຼະ ຖ້າວ່າພໍ່ນ້ອງອິນເຕີມາ ໃຫ້ລົງມາໄຖຫຸດໃຫ້ເດີເພິ່ນນະເນາະ ສອງໄຮ່ ລຸ່ມນີ້ພີ່ນ້ອງນະ ໄຮ່ໃຫຍ່ກັບໄຮ່ເທິງນີ້ ເພາະວ່າໄຮ່ນີ້ເພິ່ນກະໄຖເປັນຫວ່ານກ້າແລ້ວພີ່ນ້ອງນະ ດຽວນີ້ຍັງບໍ່ມີນ້ຳ ວ່າຊິຫວ່ານສອງໄຮ່ນີ້ແຫຼະພີ່ນ້ອງນະ ໄຮ່ນ້ອຍ ສອງໄຮ່ນີ້ ໄຮ່ນີ້ຫາກະຫວ່ານຍັງບໍ່ຮອດອາທິດພີ່ນ້ອງເອີຍ ຂຶ້ນແລ້ວ ສ່ຳໄດ້ດອກສອງຂໍ້ມືເນາະ. ດຽວແລ້ວພຸ້ນນະ ທາງບຸນເພິ່ນຫວ່ານກ່ອນພີ່ນ້ອງເອີຍ ອອກງາມແລ້ວພຸ້ນ ຍາວແລ້ວທາງນັ້ນເນາະ ຄາວດຽວພີ່ນ້ອງເອີຍ ອີກຈັກໜ້ອຍກະໄດ້ດຳແລ້ວນີ້ ຝົນຕົກລົງມາອີກວັນນີ້ບັດໜ້າເນາະ ດີດຳ. ວ່ານ້ອງອິນເຕີເພິ່ນໄວ້ນຳເອື້ອຍຄຣີມ ເພິ່ນນຳເອື້ອຍຄຣີມເທິງເຮືອນ. ແລ້ວແຕ່ແກ້ວແຫຼະ ແກ້ວແຕກ ແຕ່ມັນບາດຕີນ. ອາກາດກະຮ້ອນພີ່ນ້ອງເອີຍ ໂທລະສັບກະຮ້ອນເລີຍເນາະ ອຸນຫະພູມສູງກະຖ່າຍບໍ່ໄດ້ອີກ ໂທລະສັບເພິ່ນກະໄດ້. ເປັນໄດເຮີ້ຍ ລົດບໍ່ຄືຄົນ ຈັ່ງໃດ. ຕາມສະພາບລົດກະໄດ້. ເປັນຫຍັງຫະ? ລົງເລິກ ລົງເລິກໂພດ ລົງເລິກ ໄຖບໍ່ໄປໄດ້ ນັ້ນນະ ໜຽວ. ແຕ່ມັນໂລ່ມນະໝ່ອງນີ້ ມັນໂລ່ມ ເພາະວ່າມັນນ້ຳຂັງເດ້. ປີໜ້າກັນນາພຸ້ນເດີ ໄຖກະໄດ້. ຄືຊິປືດຄັກພຸ້ນ. ອາໄລໄຄຍ້ອຍແລ້ວປະລຸງເອີຍເນາະ ອາກາດກະຮ້ອນຄັກອີ່ຫຼີມື້ນີ້ພີ່ນ້ອງເອີຍ. ຝົນຊິຕົກນີ້ແຫຼະເນາະ. ທີແລກມື້ນັ້ນກໍໄດ້ແດດຮ້ອນໆ ຈັ່ງຊີ້ນີ້ ມື້ແລງມານະ ປາດໂທ້ ທັງລົມທັງຝົນ ພີ່ນ້ອງເອີຍ. ໄວ້ໃຈບໍ່ໄດ້ອາກາດນັ້ນເນາະ. ໂອເຄ ສະປ້າລຸງເນາະ ຖ້າໃຫ້ທາງບ່າວເພິ່ງເພິ່ນໄຖໄຮ່ນີ້ກໍພັກຜ່ອນກ່ອນ ແລ້ວຈະລົງໄປພຸ້ນແຫຼະ ທາງໄຮ່ໃຫຍ່ເພິ່ນ. ຈັກຊິບໍ່ແລ້ວ ພີ່ນ້ອງເອີຍ ມື້ນີ້ເນາະ. ບໍ່ແລ້ວກໍມື້ໜ້າພຸ້ນແຫຼະ ບໍ່ຟ້າວດອກ. ເພິ່ນກໍຫາກໍມາຄືນນີ້ ພີ່ນ້ອງເອີຍ ຈັກອີກມື້ໃດແລ້ວຊິໄປ. ກ່ອນຊິໄປກໍໃຫ້ເພິ່ນໄຖນາ ຊ່ອຍວຽກຊ່ອຍງານທາງນີ້ໃຫ້ມັນແລ້ວກ່ອນ ພີ່ນ້ອງເອີຍ. ແຕ່ມັນຊິບໍ່ມີຄົນໄຖໃຫ້ເດ້ນີ້ເນາະ ທາງອັນອ້າຍທີ່ເຄີຍຈ້າງເພິ່ນກໍເຮັດນາເພິ່ນຄືກັນ ພີ່ນ້ອງເອີຍ. ພຸ້ນນະ ໄຖຢູ່ທາງໃຕ້ພຸ້ນ. ຫຍັງນະ? ຫຍັງເຖົ້າ? ລົມ. ໂອ້ຍ ບ່ອນເພິ່ນຂຸດນັ້ນເດ້ ບ່ອນເພິ່ນຂຸດອັນ ໂອ້ຍ ບ່ອນເພິ່ນຂຸດອັນ ເພິ່ນປັ່ນເຂົ້າຫັ້ນ ເຈົ້າກໍໂຄ້ງໆ ເອົາແດ່ ໂຄ້ງເວັ້ນເອົາບ່ອນຫັ້ນນະ ບ່ອນເພິ່ນຂຸດບ່ອນປັ່ນເຂົ້າ ແລ້ວມັນຊິກຸມເລິກແດ່ ບ່ອນເພິ່ນໃສ່ກະສອບເຂົ້າຫັ້ນເດ້ ເພາະວ່າຕອນປັ່ນເຂົ້ານັ້ນເພິ່ນມາປັ່ນຢູ່ນີ້ ພີ່ນ້ອງເນາະ ລົມແຮງ ໂອ້ຍ ຕະກຽງອັນຂາບ່າວເພິ່ງເບິດ. ອຶບ ລື່ນໄປ ໄປ ໄປ ຈາກປ້າລຸງເນາະ ໄປຄລິບນີ້ກໍລ່ຳລາປ້າລຸງໄປເພິ່ນກັນເດີ ມາພໍ້ກັນໃໝ່ຄລິບໜ້າພຸ້ນເລີຍ ພີ່ນ້ອງເອີຍ. ນີ້ກໍລົງມາຈັບກ້ອງໃຫ້ທາງບ່າວເພິ່ງເພິ່ນເນາະ ລົງມາໄຖນາ ພີ່ນ້ອງເອີຍ. ກໍແຕ່ມາກໍໃສ່ວຽກໃສ່ງານເພິ່ນເລີຍ ເພິ່ນມາພ້ອມກັບລຸງເຮີມມື້ຄືນນີ້ເນາະ. ຕອນແລກວ່າຊິບໍ່ໄດ້ມາ ເພິ່ນວ່າ ລຸງຈັນກໍມາ ພີ່ນ້ອງເອີຍເນາະ ແລ້ວກໍທາງບ່າວບຸນສາລະວັນກໍມາ ແຕ່ວ່າທາງສາວນາງຖາມວ່າຄືບໍ່ມາພ້ອມເພິ່ນ ເອົາລົດຂຶ້ນທ້າຍລົດເພິ່ນເນາະ ພີ່ນ້ອງເອີຍ. ແຕ່ວ່າຕອນແລກເພິ່ນຄິດວ່າຊິບໍ່ມາເນາະ ແລ້ວພໍຄິດໄປຄິດມາແລ້ວ ບໍ່ຈັກຊິຖ່າຍຫຍັງ ເພິ່ນວ່າ ພີ່ນ້ອງເອີຍ ຢູ່ພຸ້ນກໍໄດ້ເນາະ ບໍ່ມີແນວຊິຖ່າຍ ບໍ່ມີວຽກມີງານແດ່ເນາະ ບໍ່ມີງານມອບແດ່ ພີ່ນ້ອງເອີຍ ກໍເລີຍພາກັນມາ ຮອດກໍປະມານ 5 ທຸ່ມພຸ້ນແຫຼະ ພີ່ນ້ອງເອີຍ. ໄປແລ້ວ ສະບາຍດີ. ໄປເລີຍເນາະ ພໍ້ກັນຄລິບໜ້າ ຄລິບນີ້ໄປລ້າງຂາຕິກ່ອນ. ໄປ ໄປ ລົມ ສະບາຍດີເດີ. ໂດຍ. ໄປລ້າງ.